ດ່ວນໆ ພີ່ນ້ອງ ເມື່ອວານນີ້ເປັນວັນທີ 22 ມີນາ ປີ 2026 ເນາະທຸກຄົນ. ຊຶ່ງ ສປປ ລາວ ກໍໄດ້ຮັບຜົນກະທົບມາໜັກແຮງທຸກຄົນ ໃນພາຍຸລູກເຫັບຍັກເນາະທຸກຄົນ ລົງມາທີ່ ສປປ ລາວ ເນາະທຸກຄົນ ແຂວງນະຄອນຫຼວງວຽງຈັນ. ຈຸດທີ່ໜັກທີ່ສຸດກໍຈະເປັນເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ທີ່ວ່າມີລູກເຫັບຕົກຫຼາຍທີ່ສຸດ ແລ້ວເຮັດໃຫ້ຫຼັງຄາປະຊາຊົນແຕ່ລະຫຼັງຄານີ້ເສຍຫາຍຫຼາຍເຕີບທຸກຄົນເນາະ. ກ່ອນອື່ນສາວເກດແກ້ວກໍຕ້ອງຂໍສະແດງຄວາມເສຍໃຈນຳກັບຜູ້ທີ່ໂຊກຮ້າຍນີ້ດ້ວຍທຸກຄົນເນາະ. ຄືແບບເຫັນແລ້ວທຸກຄົນ ມີງານແຕ່ງງານດອງທຸກຄົນ ຍັງພັງທະລາຍ ຫຼັງຄາເຮືອນແຕ່ລະເຮືອນແມ່ນປາດບໍ່ເຫຼືອທຸກຄົນ. ຄືແບບລູກຍັກສ່ຳກຳປັ້ນນີ້ທຸກຄົນ ປາດລົງມາໃສ່ຫຼັງຄາເຮືອນຂອງປະຊາຊົນແຕ່ລະຫຼັງຄາທຸກຄົນ ບໍ່ເຫຼືອຫຍັງສິ້ນດີເນາະທຸກຄົນເນາະ. ໜັກໜາແຮງແລ້ວປະເທດລາວທຸກຄົນເນາະ. ລົດລາງທຸກຄົນກໍຖືກໝາກເຫັບໃສ່ນະ ບັກຫຼາຍໆໜຶ່ງທຸກຄົນເນາະ. ຊຶ່ງເຫັນແລ້ວທຸກຄົນກໍເສົ້ານຳ ທຸກຄົນເສຍໃຈນຳຄອບຄົວທາງຜູ້ທີ່ໄດ້ປະສົບໄພນີ້ດ້ວຍເນາະທຸກຄົນເນາະ ທີ່ຕ້ອງຕໍ່ສູ້ກັບບັນຫາທຸກຄົນ ບັນຫາໄພທຳມະຊາດ ເລື່ອງນ້ຳມັນ ເລື່ອງເສດຖະກິດອະໄລທຳໄມທຸກຄົນ ແບບມັນຫຼາຍແຮງເນາະທຸກຄົນເນາະ. ແລ້ວມາເຈີເຫດການແບບນີ້ອີກທຸກຄົນ ຕໍ່ສູ້ນຳເສດຖະກິດນ້ຳມັນກໍວ່າຜູ້ໜຶ່ງອີກແລ້ວທຸກຄົນເນາະ. ດຽວເຮົາໄປເບິ່ງຄລິບວິດີໂອເຫດການເມື່ອວານນີ້ທຸກຄົນ ຢູ່ທີ່ເມືອງຫາດຊາຍທອງເນາະທຸກຄົນເນາະ ຈະເປັນແນວໃດທຸກຄົນເນາະ. ຄືແບບພວກເຈົ້າເປັນແກ້ວເບິ່ງແລ້ວປາດທຸກຄົນ ເປັນຕາອີ່ຕົນເພິ່ນແຮງເນາະທຸກຄົນ ທີ່ວ່າເຈີແບບນີ້ທຸກຄົນເນາະ. ໄປ ກ່ອນທີ່ຈະຮັບຊົມ ສາວເກດແກ້ວກໍຂໍອະນຸຍາດທຸກຄົນໃນຄລິບວິດີໂອດ້ວຍ ທີ່ເອົາຄລິບນີ້ໄປເຜີຍແຜ່ ຕ້ອງຂໍອະນຸຍາດຫຼາຍໆເນາະ. ໄປທຸກຄົນໄປເບິ່ງກັນເລີຍເນາະ. ອີ່ພໍ່ອີ່ແມ່ເອີຍ ສົດໆຮ້ອນໆ ໝາກເຫັບຕົກຢູ່ວຽງຈັນ ຈະເບິ່ງ ລົດຂ້ອຍແຕກໝຸ່ນເບິດເລີຍ. ໂອ້ ແຕ່ຕົກໃຈເຮີ້ຍ. ມີແຕ່ແມ່ຕູ້ກັບລູກໄຟໄໝ້ນະ ເຮົາຍັງຢູ່ນຳ. ຢ່າດັບໄຟ. ໂອ້ ຕາຍແລ້ວ ມັນເບິດລະ ມັນເບິດ. ຕາຍແລ້ວ ດຽວນີ້ໝຸ່ນເບິດລະ. ເບິ່ງໜ່ວຍບັກເຫັບ ຄັນວ່າມັນຕົກໄດ້ເປັນ ເຊົາໄດ້ເປັນຊົ່ວໂມງ ແລ້ວມັນໜ່ວຍໃຫຍ່ສ່ຳນີ້ ຈະເບິ່ງສະພາບເຮືອນນ້ອງຊາຍຂ້ອຍ ຄຸ້ມນີ້ໄປເບິດ 60-70 ຫຼັງຄາເຮືອນ ບ້ານໂພນສົມບູນ ເມືອງສີໂຄດ ນະຄອນຫຼວງວຽງຈັນ ຄຸ້ມມັນແຖວສວນອາຫານວັນນາ ນາຄຳ ຈະເບິ່ງສະພາບ ບໍ່ໄຫ້ນ້ຳຕາກໍອອກ ພວກເຈົ້າເອີຍ ເບິ່ງໜ່ວຍບັກເຫັບ ອັນນີ້ເຮືອນນ້າບ່າວຫັ້ນນະ ເບິ່ງແມ່ເຮືອນນ້າບ່າວ ໂຮງງານເຟີນີເຈີ. ຕາຍ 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 ເຈົ້າເອີຍ ບໍ່ມີຫຍັງເຫຼືອເລີຍ ບໍ່ມີຫຍັງເຫຼືອເລີຍ. ລົມພັດຜ່ານມາດ້ວຍຄວາມເຈັບປວດ ເມື່ອເທ ີກ່າວວ່າຈະຮັກພຽງສັນ ຊີວິດຄຣານີ້ໄມ່ລົງເອີຍ ປ່ອຍວາງທຸກສິ່ງຢ່າງ ມອບ ກໃບນີ້ຄວາມຮັກທີ່ ຈັນສະຫວ່າງ ບໍ່ເຫຼືອຫຍັງເລີຍ ໝຸ່ນເບິດ ໝາກເຫັບຕົກພຸ້ນນະ. ຕາຍ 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 ແມ່ນຫຍັງຄືເປັນຈັ່ງຊີ້? ໂທຫາໃຜແມ່ຢູ່ດົງໂດກດູ ບໍ່ເປັນຫຍັງ ບໍ່ເປັນຫຍັງຫວາ? ຈັນສະຫວ່າງອັນນີ້ ວຽງຄຳ ຈັນສະຫວ່າງພຸ້ນນະ. ພຸ້ນນະ ລົດ ລົດກະແຕກເບິດ. ໂອ້ຍ ຊິໄປເຫຼືອ ເບິ່ງແຕ່ຫຼັງຄາຫັ້ນເດ. ຕາຍ ຕາຍ ເປັນຫຍັງຄືເປັນຈັ່ງຊີ້ ພຸ້ນນະ. ເກີດເຫດການລູກເຫັບຕົກໃສ່ເຮືອນປະຊາຊົນທີ່ຢູ່ທີ່ນະຄອນຫຼວງວຽງຈັນ ເປັນບ້ານຂອງນຸດເອງເນາະທຸກຄົນ. ເປັນປາກົດການທີ່ບໍ່ເຄີຍເຫັນມາກ່ອນເລີຍ. ໂອ້ຍ ຕົກມາປີນີ້ເດ ບໍ່ຮູ້ວ່າເປັນຫຍັງເນາະທຸກຄົນເອີຍ. ບໍ່ເຄີຍເຫັນລູກເຫັບທີ່ໃຫຍ່ຂະໜາດນີ້ມາກ່ອນເນາະທຸກຄົນ. ເຂົ້າໄປຖະຫຼົ່ມທະລາຍຫຼັງຄາເຮືອນຂອງພີ່ນ້ອງປະຊາຊົນຈົນໝຸ່ນເບິດເລີຍເນາະ. ຫຼັງຄາເຮືອນນີ້ບໍ່ເປັນຕາເອົາເລີຍ. ອັນນີ້ຈະເປັນເຮືອນຂອງພີ່ນ້ອງຂອງນຸດເນາະທຸກຄົນ, ແຕ່ວ່າເຮືອນຂອງນຸດເອງນີ້ບໍ່ໄດ້ຮັບຜົນກະທົບອີ່ຫຍັງເດີ. ກະຖືວ່າໂຊກດີໄປເນາະ ທີ່ວ່າໝາກເຫັບມັນຍັງມາບໍ່ຮອດ. ແຕ່ກະຂໍເປັນກຳລັງໃຈໃຫ້ກັບຄົນທີ່ໄດ້ຮັບຜົນກະທົບຢູ່ໃນຕອນນີ້ເດີ. ຈັກຊິສູ້ກັບອີ່ຫຍັງເນາະພີ່ນ້ອງເອີຍ, ຈັກຊິສູ້ກັບລາຄານ້ຳມັນ, ຈັກຊິສູ້ກັບວິກິດເງິນເຟີ້ ຫຼືວ່າຈັກຊິສູ້ກັບວິກິດເຫດການບ້ານເມືອງເນາະທຸກຄົນ. ຂໍໃຫ້ທຸກຄົນຜ່ານພົ້ນວິກິດນີ້ໄປດ້ວຍດີເດີ. ເປັນກຳລັງໃຈໃຫ້ພີ່ນ້ອງ. ບໍ່ເຫຼືອສິ່ງດີເລີຍ ມາບາດດຽວເບິດກັນ. ໂອ້ ແຕ່ຕົກໃຈເຮີ້ຍ. ມື້ນີ້ຂ່າວບໍ່ດີປານໃດ ມາຖ່າຍງານດອງຢູ່ແຖວໂພນສະຫວ່າງ ມາທາງຕັດມູນນີ້ນະ. ໄຜ ພັງໝົດງານນະ. ຝົນຕົກແລ້ວກະໝາກເຫັບລົງສ່ຳກຳປັ້ນເລີຍ. ແມ່ ງານດອງນີ້ ຈາກທີ່ເຂົາເຈົ້າຈັດງາມໆເມື່ອກີ້ຫັ້ນນະ ເລະໝົດ ຈັດບໍ່ໄດ້ແລ້ວຕອນນີ້ນະ ເອົາບໍ່ໄດ້ແລ້ວ. ແລ້ວຫຼັງຄາເຮືອນຂອງໄທບ້ານນີ້ກະລຸໝົດເລີຍ. ແມ່ ຫຼັງຄາເປັນຈັ່ງຊີ້ເລີຍ. ຫຼັງຄາໂຕນັ້ນແມ່ນຫຼັງຄາອັນ ຫຼັງຄາເຮືອນຈັດງານດອງເມື່ອກີ້ຫັ້ນນະ ກະລຸເລີຍ. ໂອ້ ຈົນໃຈສັ່ນໝົດເລີຍນີ້. ອັນນີ້ແມ່ນລົດ ມາເບິ່ງລົດກ່ອນ. ເຮືອນຫຼັງນີ້ກະໝຸ່ນໝົດນີ້. ລົດຂ້ອຍເບິ່ງທາງນີ້ກ່ອນ. ປ້າ ບຸມໝົດນີ້ ລົດຂ້ອຍກະບຸມໝົດ. ນີ້ນະ ບຸມໝົດເລີຍ. ເຮັດຈັ່ງໃດ ບຸມໝົດ ມາ ບຸມໝົດເລີຍ. ປ້າ ຖືກນີ້ ລົດຂ້ອຍກະແຕກໝົດເລີຍນີ້ນະ. ເຮືອນກະບໍ່ມີບ່ອນຢູ່ເລີຍເລີຍ ມັນເປັນເບິດວຽງຄຳນີ້ ເບິ່ງ. ໂອ້ໂຫເນາະທຸກຄົນ ຄືວ່າຕັ້ງແຕ່ເກີດມາ ສາວເກັດແກ້ວຍັງບໍ່ເຄີຍເຫັນພາຍຸເຂົ້າ ຫຼືວ່າລູກເຫັບຍັກຖະຫຼົ່ມແບບນີ້ທຸກຄົນ ລົງໃສ່ຫຼັງຄາເຮືອນປະຊາຊົນແບບນີ້ທຸກຄົນ. ຫາກະມາປີ 2026 ທຸກຄົນ ເກີດມາທຸກຄົນ ຫາກະເຫັນທຸກຄົນ ທີ່ວ່າຫຼັງຄາຊາວບ້ານທຸກຄົນ ໝົດໄປຫຼາຍຫຼັງເຕີບທຸກຄົນ ຊຶ່ງແບບ ໂອ້ໂຫ ທຸກຄົນ ຂະໜາດເຂົາຈັດງານແຕ່ງກະຍັງພັງທຸກຄົນ. ຊຶ່ງເນາະທຸກຄົນ ເປັນຍ້ອນເຫດໄພທຳມະຊາດນີ້ແຫຼະທຸກຄົນເນາະ. ສປປ ລາວເຮົາທຸກຄົນຍັງຕໍ່ສູ້ກັບໂລກ ໄພວິກິດອະໄລຕ່າງໆ ນ້ຳມັນ ແລ້ວກໍມັນຕ້ອງຕໍ່ສູ້ກັບໄພທຳມະຊາດອີກດ້ວຍທຸກຄົນ. ຄືແບບ ເສດຖະກິດຍາມນີ້ທຸກຄົນຍ່ຳແຍ່ທຸກຄົນ ແຕ່ສາວເກັດແກ້ວກໍຕ້ອງຂໍສະແດງຄວາມເສຍໃຈນຳຜູ້ທີ່ວ່າຖືກໝາກເຫັບລົງໃສ່ທຸກຄົນ ບໍ່ວ່າຈະເປັນຫຼັງຄາລົດຍອກລົດໃຫຍ່ທຸກຄົນ ລົດໃຫຍ່ທີ່ວ່າກະຈົກອີ່ຫຍັງທຸກຄົນ ແຕກໄປໝົດຫັ້ນນະທຸກຄົນ ຫຼັງຄາແຕ່ລະຫຼັງທຸກຄົນ ຄືແບບ ໂອ້ໂຫເນາະທຸກຄົນເນາະ ເຫັນແລ້ວກໍໜ້າເສົ້າຄືກັນເນາະທຸກຄົນ. ແຕ່ກໍຂໍໃຫ້ທຸກຄົນສູ້ໆເນາະທຸກຄົນ. ສາວເກັດແກ້ວກໍແອບໄດ້ຍິນຂ່າວ ເຫັນຂ່າວແລ້ວວ່າ ທີ່ວິນວິນລຽມຈະມາ ຈະອອກຊ່ອຍເນາະທຸກຄົນ ເອົາເງິນໄປປະມານຊ່ອຍຫັ້ນນະທຸກຄົນເນາະ ໜ້າຈະຫຼາຍເຕີບທຸກຄົນເນາະ. ດຽວເຮົາຈະໄປອັບເດດຂ່າວໆໃຫ້ໃໝ່ຟັງຕື່ມເນາະທຸກຄົນເນາະ. ສ່ວນຄລິບວິດີໂອນີ້ ສາວເກັດແກ້ວກໍຈະຂໍຈົບຄລິບວິດີໂອພຽງເທົ່ານີ້ທຸກຄົນ ແລ້ວກໍຝາກພີ່ໆ FC ທຸກຄົນ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວເກັດແກ້ວດ້ວຍ ເພື່ອບໍ່ພາດອັບເດດຄລິບໃໝ່ໆຂອງສາວເກັດແກ້ວ ຂ່າວສານຕ່າງໆເດີ. ສຳລັບຄລິບນີ້ທຸກຄົນ